ນາງຊິແກະກິນແລ້ວ. ຢ່າຟ້າວກິນເທື່ອ ຍັງບໍ່ໄດ້ຈ່າຍເງິນເທື່ອ. ມື້ໜ້າຈະໄປເປັນລູກໃພ້ຜູ້ໃດນໍ? ກິນເກັ່ງ. ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດທຸກຄົນເນາະ. ຕອນນີ້ເຮົາມາເຂົ້າທາງທີ່ໄປສູນການຄ້າສາກົນແຂວງບໍ່ແກ້ວ, ເຄື່ອງໃຊ້ຄົວເຮືອນ, ອຸປະກອນໄຟຟ້າ, ເຄື່ອງນຸ່ງຫົ່ມ, ເຄື່ອງມື ແລະ ອື່ນໆເນາະ. ໄປທາງນີ້ພຸ້ນ ໄປຈອດລົດຖ້າພຸ້ນ. ແລ້ວກະເຮົາອອກຈາກຕະຫຼາດສີດອນມີເນາະ, ຕະຫຼາດສີດອນມີກະໄປທາງນີ້. ຕອນນີ້ເປັນຂີ່ລົດເພັດອະລຸນ. ເອີຍ ບໍ່ແມ່ນເພັດອະລຸນເດ້ ຮຸ່ງອະລຸນ. ເວົ້າຜິດຕະຫຼອດ. ປາດພຸ້ນ ກິນຫຍັງຫັ້ນ? ຍອມເດີ ອັນນີ້ກໍຍອມແທ້ແຫຼະ. ສະບາຍດີເດ້. ສະບາຍດີ. ສະບາຍດີ. ວັນນີ້ເຮົາຊິໄປຫຍັງ? ຕະຫຼາດຈີນ. ໄປຕະຫຼາດຈີນວ່າຊັ້ນ. ເມື່ອກີ້ກິນຫຍັງຫັ້ນ? ບໍ່ ບໍ່ລ້າງລະບໍ່ກິນ. ໂອ້ ບໍ່ໄດ້ເຈົ້ານີ້. ພຸ້ນ ໂອ້ຍ ເຂົາຈະເອົາໄປເຮັດຫຍັງ? ໄປຂາຍອະ? ເປັນຄວາຍ. ເຮົາຊິໄປນີ້ມາຈອດ. ໄປ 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 ໄປ. ເບິ່ງຫັ້ນ ກິນຍັງບໍ່ຕ້ອງກິນເທື່ອ ຍັງບໍ່ໄດ້ລ້າງເທື່ອ. ໂອ້ ນີ້ກິນລະກິນອັນນີ້ ຍົກກິນຈົນຊິໝົດແລ້ວ. ເອົາຈັບ ເອົາລອງກິນເບິ່ງ. ອາຈານຊິລອງກິນອັນໜຶ່ງ ບໍ່ໄດ້ກິນຈົນໝົດພຸ້ນ 30 ກ້ອນ ຍັງເຫຼືອຈັກກ້ອນນີ້? ປາດ ສອງ ສີ່ ຫົກ ແປດ 10 12 ອະ 12 ທາງອັນນີ້ ຖ້າອາຈານຈັບນີ້ ເບິ່ງ ລອງກິນເບິ່ງ ແຊບອະ. 30 ກ້ອນ ສະແດງວ່າກິນໝົດຈັກກ້ອນ? ຫື? ນ້ອງກິນເບິດຈັກກ້ອນແລ້ວ? ໄປ ເຮົາໄປຕະຫຼາດຈີນກ່ອນ. 18 18 ຍັງບໍ່ພໍກິນອັນນັ້ນອີກ. ໝາກຖົ່ວຍາວເພິ່ນບໍ່ລ້າງ ກິນກ່ອນ. ລ້າງແລ້ວຄ່ອຍກິນ ອັນນັ້ນບໍ່ຕ້ອງກິນເທື່ອ. ເຂົາໃສ່ປຸ໋ຍໃສ່ຫຍັງ ໂອ້ ເຄມີ ໃຜຊິຮູ້. ລ້າງກ່ອນແລ້ວເພິ່ນໄປແຕ່ງກິນ ເພິ່ນຄ່ອຍກິນ ກິນດິບບໍ. ທາງນີ້ເປັນທາງໄປຕະຫຼາດຈີນເນາະ ເຮົາຊິໄປທາງນີ້ ເຮົາໄປກັນເລີຍເນາະ. ກິນພຸ້ນ ເວົ້າແລ້ວບໍ່ຟັງຫັ້ນ. ໂອ້ ບໍ່ຕ້ອງກິນເທື່ອ ກໍຍັງວ່າ. ຂຶ້ນລົດ ເປັນທາງເຂົ້າພຸ້ນ ຕະຫຼາດຢູ່ພຸ້ນ. ມື້ນີ້ ໂອ້ ຖ້າວ່າຮອດໂມງເຂົາປິດແລ້ວກໍ ເຂົາກໍປິດໃສ່ກະແຈເລີຍບ່ອນນີ້ຫັ້ນ. ໄປຕໍ່ບັດນີ້ ປັບເດ້. ເຂົ້າໄປ ເຮົາຈະໄປ ໄປໃໝ່ ເຂົ້າໄປທາງນີ້. ອັນນີ້ຄືຕະຫຼາດສີດອນມີ ເອີ ຕະຫຼາດສີດອນມີວ່າຊັ້ນ ຕະຫຼາດຈີນ ຕະຫຼາດສາກົນ. ເບິ່ງເຂົາຂາຍຫຍັງແດ່ ບາງທີພໍ່ກໍອ່ານໃຫ້ຟັງເນາະ ວ່າເຂົາຂາຍຫຍັງແດ່. ເຂົາຊິປິດແລ້ວຕິ? ຂາຍພຸ້ນ ຂາຍຕະຫຼາດພຸ້ນ ບໍ່ແມ່ນວ່າເບິ່ງເຄື່ອງເດ້. ດຽວຈະພາຂັບເລາະ ດຽວນີ້ມັນບໍ່ເຂົ້າໄປໃນເທື່ອເນາະ. ບໍ່ ເບິ່ງກໍເຫັນແຈ້ງຢູ່ອະ. ໂອ້ ອັນນີ້ແຫຼະຕະຫຼາດ ຕະຫຼາດຈີນ. ອັນນີ້ກໍ ສຽງຈັກ ສຽງດີຮູ້ບໍ່ດີຮູ້ ສຽງແຈ້ງຮູ້ບໍ່ແຈ້ງຮູ້ ເພາະວ່າ ຖ້າວ່າໃສ່ດົນແລ້ວມັນ ສຽງມັນບໍ່ແຈ້ງປານໃດຫັ້ນນະທຸກຄົນ. ນີ້ ອັນນີ້ປິດ ເວລາໝູນກ້ອງຫັ້ນນະ ບໍ່ຕ້ອງໝູນໄວເດີ ເປັນຫຍັງກະສຽງນັ້ນ. ດູ ເຂົາຂາຍເຄື່ອງ ຂາຍ ດຽວເຮົາຊິລົງໄປເບິ່ງ. ອັນນີ້ເຮົາພາທຸກຄົນມາເລາະຊົມຢູ່ນອກກ່ອນ ແລ້ວເຮົາຊິເລາະຊອກບ່ອນຈອດລົດ ຊອກບ່ອນຈອດລົດ ຈອດບ່ອນໃດ ຂຶ້ນໄປຈອດຢູ່ລຸ່ມ. ເຮົາຊິລົງເລາະເບິ່ງເນາະເຄື່ອງ. ອໍ ຊິໄປຫຍັງ? ຊື້ຂະໜົມ. ຮະ? ຊື້ຂະໜົມ. ອໍ ຍັງຈື່ຢູ່ເນາະ ເຄີຍພາມາຊື້ ຊື້ຂະໜົມ ຂະໜົມຂີ້ເຫຍື້ອ. ຂະໜົມຫຍັງ? ບໍ່ຮູ້. ຊັອກໂກແລັດ. ເອົາອີກແລ້ວ ຊັອກໂກແລັດອີກແລ້ວ. ຂະໜົມຫຼາຍໆຢ່າງ ພຸ້ນ ເບິ່ງນາງ ເບິ່ງນາງ. ຜູ້ຈ່າຍນີ້ຢູ່ທາງນີ້ເດີ. ຂະໜົມຫຍັງ? ບໍ່ຊື້ເລີຍອັນນີ້. ຢາກກິນ ຢາກກິນອັນນີ້ຫັ້ນ. ມັນແມ່ນຫຍັງຈະນີ້? ໄສ້ກອກ. ແຊບ. ມັນແມ່ນຫຍັງ? ບໍ່ຮູ້ ຮູ້ແຕ່ວ່າແຊບ. ຮູ້ແຕ່ວ່າແຊບ ແຕ່ບໍ່ຮູ້ວ່າມັນຫຍັງ. ສະແດງວ່າເຄີຍກິນແລ້ວແມ່ນນະ? ໂດຍ. ຂະໜາດອາຈານຍັງບໍ່ໄດ້ເຄີຍກິນຈັກເທື່ອເດ້. ຂະໜົມພຸ້ນ ມີສ້ອຍ ມີແຫວນ ມີເພັດອີກ. ໂອ້ my god. ໂອ້ my god ອີກ. ມີຫຍັງ? ມີຈອກ. ຢູ່ໃນມັນມີຫຍັງ? ບໍ່ຮູ້. ເຊື່ອມໄດ້ບໍ່? ຮະ? ເອົາອັນນັ້ນນະ. ເອົາອັນນັ້ນກໍຄືບໍ່ວາງຫັ້ນ? ວາງຫັ້ນກໍໄດ້. ຖ້າຈະເອົາອັນນັ້ນ ເອີ ວາງຫັ້ນ. ບາດໜຶ່ງກໍຈະເອົາຫຍັງແດ່ ຫຍັງແດ່ ແລ້ວກໍເຮົາກໍ ຈະເອົາຫຍັງອີກ? ຈະເອົາຫຍັງອີກ? ເອົາອັນນີ້ອະ. ກັບອັນນີ້ ສອງອັນ. ຈະເອົາສອງອັນ. ຟັນໂອ ແຕ່ວ່າເປັນຂອງຈີນ. ເປັນເຄື່ອງພາສາລາວ. ມັນບໍ່ເອົາແລ້ວ ເອົາສອງອັນນັ້ນກໍພໍ ຖ້າຈະເອົາ. ເອົາຫຼາຍ. ພຸ້ນ ວາງນີ້ແລ້ວກໍຕັດໄປພຸ້ນອີກລະ. ບໍ່ມີ. ແມ່ນຫຍັງບໍ່ມີ? ຮະ? ແມ່ນຫຍັງບໍ່ມີ? ພຸ້ນ ເອີ ອັນໃດກໍຊິເອົາ ອັນດຽວກໍພໍ ອັນນັ້ນນະ. ອັນນີ້ແຊບກໍ ອັນນັ້ນແຊບ ອັນນີ້ກໍແຊບ ອັນໃດກໍແຊບໝົດຫັ້ນແຫຼະ. ນີ້ ຊິຊື້ຕິ? ຊື້ອະ. ຖົງເທົ່າໃດຮູ້? ເບິ່ງເງິນຊິພໍບໍ່? ອັນນີ້ແຊບກວ່າ. ອັນນີ້ແຊບກວ່າ ໜ້າ ຊິຊື້ຕິ? ເອົາ ໄປ ໄປ ແລ້ວຮີບອອກ ພໍແລ້ວ. ໄມ່ໄຫວ. ພໍແລ້ວນາ. ອັນໃດອີກ? ວ້າວ ຕີນໄກ່. ຕີນໄກ່. ຄົນຈີນມັກກິນ. ຄົນຈີນມັກກິນອັນນັ້ນ. ມີສອງຊະນິດເນາະ ອັນທີ່ສີຂາວ ອັນນີ້ສີດຳ ອັນນີ້ເຂົາຍ້ອມສີດຳຢູ່ໃສ? ອັນນີ້ມັນມີປີກ ອັນນີ້ຕີນ ອັນນີ້ຕີນ ຕີນໄກ່. ພຸ້ນ ອັນນັ້ນມັນປານ້ອຍບໍ? ມັນຈະ ອັນນີ້ນະ ຖົງດຽວ ຖົງດຽວເນາະ. ນີ້ຢູ່ນີ້ກໍມີ ເອົາມາກິນ. ພໍແລ້ວ ອັນຖົງດຽວກໍພໍແລ້ວເນາະ. ຫຼາຍ. ກິນບໍ່ອັນນີ້? ເສັ້ນ ສີດຳ. ສີດຳ. ເຂົາລົງຄລິບແລ້ວບໍ່ຢາກ ເຫັນແຫຼະ ເຂົາລົງຄລິບຫັ້ນ. ເນີຍ ສີດຳ. ບໍ່ຮູ້ ບໍ່ເຫັນ. ເຂົາຫຍັງ? ເພິ່ນ ມີໄຂ່ ມີໄຂ່ໄກ່ ໄຂ່ ມີຕັບໄກ່. ຕັບໄກ່ ໄຂ່ໄກ່ ອັນນີ້ໄຂ່ນົກ. ອັນນີ້ນ້ອງເຄີຍ ນ້ອງເຄີຍ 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 ນ້ອງເຄີຍກິນໝົດ. ວ້າ ຄະນະອາຈານຍັງບໍ່ໄດ້ເຄີຍກິນເລີຍ ແຊບ. ໂອ້ ຊິໄປຫຍັງອີກພຸ້ນ? ອັນນັ້ນມັດດຽວພໍເນີ ມັດດຽວພໍ ຊິໄປເຮັດຕຳໝີ່. ໄປ ແລ້ວຢູ່ດົນ ດຽວຊິພາກັບໄປທາງພຸ້ນ. ຍັງອີກ ຍັງຈະໄປຊື້ໄຂ່ອີກ. ຜ່ານໄປໂຊນພຸ້ນແລ້ວຈະເຫັນຂອງຫຼິ້ນ ກໍຢາກໄດ້ອີກຫັ້ນ ຂອງຫຼິ້ນຢູ່ທາງພຸ້ນ. ຍັງຊື້ໄຂ່ອີກເດ້ ບໍ່ມີໄຂ່ກິນ. ເຫັນລູບີແລ້ວຄິດຮອດນ້ອງກ່ອນ. ຄິດຮອດນ້ອງ ຄິດຮອດນ້ອງຊາຍ. ແມ່ນ ຕ້ອງຫານ້ອງນັ້ນ ນ້ອງຊາຍນ້ອງນັ້ນຊື້ແລ້ວ ນ້ອງເຮັດເພໃຫ້ນ້ອງຊາຍກ່ອນ. ໂອ້ ເປັນເອື້ອຍທີ່ດີເນາະ. ດຽວເຂົາຄິດໄລ່ພຸ້ນ ດຽວເຂົາກໍມາຄິດໄລ່ ບໍ່ຢາກຢູ່ດົນພຸ້ນ ພຸ້ນ ໄດກໍຢາກໄດ້ ອັນໃດກໍຊິເອົາໝົດ. ຮະ ເຫັນຂະໜົມຈີນແລ້ວຄິດຮອດແມ່. ຄິດຮອດເຮັດຫຍັງແມ່? ເຫັນຂະໜົມ ຖ້າບໍ່ເຫັນຂະໜົມແລ້ວບໍ່ຄິດຮອດແມ່. ຖ້າຄິດຮອດອາຈານ ລູກຄິດຮອດຫຍັງ? ເຫັນຫຍັງຈຶ່ງຄິດຮອດອາຈານ? ຄລິບ ຄລິບ ເຫັນປະເທດໄທແລ້ວຈຶ່ງຄິດຮອດອາຈານຕິ? ບໍ່ຕ້ອງໄປໄກແລ້ວ ພໍແລ້ວ ອອກມາ ອອກມາ ອອກມາ. ມີເຄື່ອງບິນວ່າຊັ້ນ ໄປກຸງເທບ. ແມ່ນຫຍັງເກາະນະ? ອໍ ແມ່ນຫຍັງຫັ້ນ? ເຄື່ອງບິນ. ຮະ? ເຄື່ອງບິນ. ເຄື່ອງບິນ ພາສາລາວເອີ້ນວ່າຫຍັງ? ບໍ່ຮູ້ ພາສາໄທໄດ໋ຫັ້ນ ເຄື່ອງບິນຫັ້ນ. ອໍ ເຄື່ອງບິນຊັ້ນນະ. ຂີ່ໄປກຸງເທບ. ຂີ່ໄປກຸງເທບ ຂີ່ໄປກຸງເທບ ຊື້ໄປເນາະ. ເຫັນຫຍັງກໍຄິດຮອດແຕ່ກຸງເທບວ່າຊັ້ນ ຂີ່ເຄື່ອງບິນໄປກຸງເທບວ່າຊັ້ນ. ເອົາຄ່າລົດໃຫ້ມັນລອດກ່ອນ. ປາດພຸ້ນ ແຂງແຮງ ແຂງແຮງ. ເອົາຍົກໃຫ້ເພິ່ນ. ເອີ ຮູ້ຈັກຊ່ວຍຜູ້ອື່ນເດ້. ເອີ ປາດໂທ້ພຸ້ນ. ຄິດເຫັນຕົວເອງເລີຍຕອນໄປ. ກໍ ຮະ? ຄິດຮອດຫຍັງເກາະ? ຕອນເດັກນ້ອຍ. ອັນໃດ? ອັນນີ້. ອັນໃດ? ອັນນີ້ ນີ້ ແລ້ວກໍອັນນີ້. ຈຸລອງເອົາໃສ່ນ້ຳແລ້ວກໍໄປສີກໍ ອັນໃດເກາະ? ອໍ ເຮັດແນວໃດ? ນ້ຳແລ້ວກໍໄປສີເຂົານະ. ວ່າ ໂຕໃດຊິເບິ່ງ? ໂຕນີ້ ກັບໂຕໃດອີກ? ໂຕນີ້ ໂຕນີ້ນີ້ມັນມັກກິນ. ວ້າວ ອັນໃດ? ອັນໜຶ່ງ 5 ບາດ. ອັນໜຶ່ງ 5 ບາດ. ອໍ ຈ່າຍເງິນແດ່. ບໍ່ຢູ່ດົນລະ ມາຄິດໄລ່ເງິນ ຢູ່ດົນລະຊິໝົດໄລ່. 210,000. ຍັງບໍ່ໄດ້ຈ່າຍເງິນ ນາງຊິແກະກິນແລ້ວ. ຢ່າຟ້າວກິນເທື່ອ ຍັງບໍ່ໄດ້ຈ່າຍເງິນເທື່ອ. ມື້ໜ້າຈະໄປເປັນລູກໃພ້ຜູ້ໃດນໍ ເກັ່ງໆ ແນວນີ້. ຍັງພຸ້ນ ໂອ້ ລົດເອົາໄວ້ທາງໜຶ່ງ ຊິໄປທາງໜຶ່ງ ຊິມືດແລ້ວ ຊິໄປທາງໃດຕໍ່? ຍັງຢາກໄປໂລະຕໍ່ຕິ? ບໍ່. ເຂົ້າຮ້ານອັນນີ້ບໍ ຫຼືວ່າໄປເຂົ້າຮ້ານຂາຍເຄື່ອງພຸ້ນ? ນີ້ ຮ້ານອັນນັ້ນນະ. ຮະ? ຂີ່ກາຕູນ. ອັນໃດ? ອາດຈະບໍ່ເຫັນຕິ ຢູ່ຫັ້ນ. ຢູ່ໃສ? ເບິ່ງລົດແດ່ ມາທາງພີ້. ອາຈານບໍ່ຊ່າງຜະລິດນ້ອງໄດ໋. ຢາກໄປຂີ່ລົດຢູ່ໃສ? ເຂົາຈະມີຫຼິ້ນຢູ່ໃສ? ຄືລົດຕັດບໍ່ມີ. ມີ. ຢູ່ໃສ? ຢູ່ຫັ້ນ ນ້ອງຖ່າຍຢູ່ຫັ້ນໂດ. ເມື່ອກີ້ນ້ອງຖ່າຍຢູ່ຫັ້ນກໍ. ປ້າ ໄປກັບບໍ່ຕ້ອງຫຼິ້ນ ແລ້ວກະບ້ານທີ່ເຂົາຢູ່ຫັ້ນນະ ມີຫຍັງກໍມີ. ໂອ້ຍ ເພິ່ນຢາກໄປຂີ່ລົດ ຄິດວ່າມັນຄືໂລຕັສ ບໍ່ແມ່ນ ອັນນັ້ນມັນເຂົາຂາຍ. ຮູ້ສຶກແນວໃດລະໄດ້ມາ ດີໃຈລະບໍ່? ໄດ້ມາຊື້ເຄື່ອງ ຊື້ຂະໜົມ ແລ້ວກໍດີໃຈແລ້ວບັດນີ້ ແຕ່ຍັງເສຍໃຈບໍ່ໄດ້ໄປຂີ່ລົດຄືຢູ່ໂລຕັສວ່າຊັ້ນ. ມັນບໍ່ໄດ້ຄືຝັ່ງໄທເດີນາງ. ທຸກຄົນ ເຮົາອອກມາຈາກຕະຫຼາດຈີນ ຖ້າໄປທາງນີ້ຈະເຂົ້າໄປທາງຕະຫຼາດສີດອນມີເນາະ. ເຮົາອອກຈາກຕະຫຼາດຈີນມາເສັ້ນທາງນີ້ ແລ້ວກໍຄູອໍມາຢືນຢູ່ກາງທາງ ຫຼືວ່າກາງຖະໜົນ ຈອດລົດໄວ້ພຸ້ນ ໃຫ້ຈີຫໍເຝົ້າ ກໍຈະມາຊື້ໄຂ່ ຕ້ອງໄດ້ຂ້າມທາງມາຊື້ໄຂ່ຝັ່ງພີ້. ຊື້ໄຂ່ແດ່ ມາຊື້ໄຂ່ແດ່. ໄປລີບໄປສົ່ງເຄື່ອງຕິ ໄປລີບໄປ ແຕະເທົ່າໃດນະ? ມັດໜຶ່ງ 390,000. ມັດໜຶ່ງ 390,000 ມັດມີຫົກແຕະ ມັດໜຶ່ງມີຫົກແຕະ ເອົາສອງແຕະ ເອົາຫຼາຍກະ ເອົາສອງແຕະ 65 ແຕະລະ 65,000 ກະພໍດີ 100 ບາດ ແຕະລະ 100 ບາດ ຫຼືວ່າ 100 ປາຍບາດເນາະ ແລ້ວແຕ່ເຣດເຂົາຊິຄິດເປັນເຣດເງິນລາວເງິນໄທ. ບາງຮ້ານກະ 65 ກະ 100 ບາງຮ້ານກະ 63 100 ຊິບໍ່ຄືກັນ. ອັນນີ້ຖືວ່າຖືກສຸດໆແລ້ວ ບາງຮ້ານຍັງ 70 ປາຍ 80 ມັກມາຊື້ຮ້ານນີ້ ເຂົາເຈົ້າຂາຍຖືກໜ້ອຍໜຶ່ງ ເຄື່ອງກະຫຼາຍ. ຈ່າຍເງິນກ່ອນ ຖ້າເບິ່ງ 130,000 ສອງແຕະ ອັນງຶດ ງຶດ ງຶດແທ້ໆ ບອກວ່າໃຫ້ຖ້າຢູ່ຫັ້ນ ບໍ່ຖ້າພຸ້ນມາ ບອກເຝົ້າຢູ່ຫັ້ນ. ສົມມຸດວ່າເຂົາເອົາຂະໜົມ ເອົາອັນເຄື່ອງເຮົາໄປ ເຮົາເຮັດຈັ່ງໃດພຸ້ນ? ຫິ້ວຄືເກົ່າຕິ? ມາກະຫິ້ວໄປເລີຍຈ້າ. ເບິ່ງລົດເດີຫຼ້າຄຳແພງ ເບິ່ງລົດເດີ ເບິ່ງລົດເດີ. ອັນນີ້ທາງນີ້ຄ້າຍຄືທາງເມືອງໄທ ເຮົາຈະໄປແລ້ວຕ້ອງເບິ່ງທາງພຸ້ນ ລົດມັນມາທາງພຸ້ນ. ເບິ່ງທາງແດ່ ມັນບໍ່ມີໄຟແດງໄຟຂຽວຢູ່ບ້ານເຮົາ ຂ້າມທາງສາມແຍກ. ທາງນີ້ລະ ກະເບິ່ງລົດທາງນີ້ພຸ້ນ. ຢ່າຟ້າວເດີ ຂ້າມບາດນີ້ນະ. ບອກວ່າຖ້າຢູ່ລົດເດີ ຊິໄປຊື້ໄຂ່ໜ້ອຍໜຶ່ງ ກະພະລັບມາ ໄດ້ມາຫິ້ວໄຂ່ສອງແຕະ ສອງຄົນຊິກິນໝົດເນາະທຸກຄົນ. ສຳລັບຄລິບນີ້ເນາະ ຄລິບທ່ຽວຕະຫຼາດຈີນ ຕະຫຼາດສາກົນວ່າຊັ້ນ ແລ້ວກະມາທາງນີ້. ອັນນີ້ຍັງບໍ່ແມ່ນທາງໃນເມືອງເທື່ອເນາະ ທາງໃນເມືອງໄປທາງພຸ້ນ. ຝາກທຸກຄົນກົດຕິດຕາມເນາະ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ ເພື່ອຈະບໍ່ໄດ້ພາດຄລິບຕໍ່ໄປເນາະ. ມືດແລ້ວທຸກຄົນ ບໍ່ມີຕາເວັນແລ້ວ. ເບິ່ງຢູ່ໃສຈັງຫວັດໃດເນາະ ກົດໄລກົດແຊໃຫ້ຄູອໍແດ່. ຝາກຊົມໂຄສະນາຊ່ອງຂອງຄູອໍໃຫ້ຈົບ. ເຮົາຕ້ອງກ່າວຄຳວ່າ ສະບາຍດີ. ພົບກັນຄລິບໜ້າ. ສຳລັບຄລິບນີ້ ບາຍບາຍ.